ໂອ້ ໃສ່ຄັກບາດນີ້ພີ່ນ້ອງເອີຍ ມາ ມາ ໃສ່ ຜູ້ໃດຢາກອາບມາອາບເລີຍ ຢູ່ນີ້ເດີ ນີ້ ແຮງຄັກພີ່ນ້ອງ ໄດ້ລ້າງມືເລີຍ. ແບບນັ້ນບໍ່ ລະ ເບິ່ງ ເຫັນບໍ່ ເຫັນຢູ່ 15 ລ້ານ ຫາເຈົ້າ ໂອນແລ້ວພີ່ນ້ອງເອີຍ 15 ລ້ານ ດຽວຈັກໜ້ອຍບ່າວຕູນຊິສົ່ງສະລິບໃຫ້ເພິ່ນ ແຕ່ວ່າເງິນນີ້ແມ່ນເຂົ້າແລ້ວ ເງິນເຂົ້າແລ້ວບັນຊີຂອງ ຕ້ອງຂອບອົກຂອບໃຈ ທັງພໍ່ ແລະ ແມ່ຢູ່ທາງສະຫະລັດອາເມລິກາ ທີ່ໂອນເງິນມາສົມທົບເພື່ອໄດ້ເຈາະນ້ຳ ຕອນແລກຫັ້ນນະ ບ່າວຕູນວ່າຊິເຈາະໂຕ 9 ລ້ານ ແຕ່ວ່າໂຕ 9 ລ້ານມາດຕະຖານມັນບໍ່ໄດ້ ຄຸນນະພາບມັນບໍ່ດີ ມັນຍັງຂຸ່ນ ຄືຂອງອ້າຍບ່າວຕູນຍັງຂຸ່ນຢູ່ ຕ້ອງໄດ້ໃຊ້ເປັນປີ ຫຼື 2 ປີ ນ້ຳຂຸ່ນຈຶ່ງຫາຍໄປ. ມາພີ່ນ້ອງເອີຍ ມາເປີດພາບຢູ່ບ້ານໃໝ່ພີ່ນ້ອງ ບ່າວຕູນກໍຫາກັນມາຮອດແຕ່ທ່າແຕງ ມາເປີດພາບຢູ່ນີ້ເລີຍພີ່ນ້ອງເນາະ. ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ມາເຊັກເບິ່ງນ້ຳພີ່ນ້ອງມື້ນີ້ ເຊັກເບິ່ງວ່າມັນໂອເຄບໍ່. ເບິ່ງວ່າມັນໃສແລ້ວບໍ່. ໂອ້ ໂອ້ ໃສຄັກບາດນີ້ພີ່ນ້ອງເອີຍ ມາ ມາ ໃສ່ ຜູ້ໃດຢາກອາບມາອາບເລີຍ ຢູ່ນີ້ເດີ ນີ້ ແຮງຄັກພີ່ນ້ອງ ໄດ້ລ້າງມືເລີຍ. ເອີຍ ແຕ່ບໍ່ຮູ້ວ່າມື້ວານນີ້ ໂປ້ມຮອດຈັກໂມງ ເພາະວ່າບ່າວຕູນໄດ້ບອກແມ່ ແລ້ວກໍນ້ອງຊາຍ ບອກໃຫ້ແມ່ກັບນ້ອງຊາຍເບິ່ງ ນີ້ ໃສຄັກພີ່ນ້ອງເອີຍ ໃສລອຍເລີຍ 99.9% ນ້ຳນີ້ ນີ້ ປາດ ຄັກໆໆໆໆ ບາດນີ້ ໃສແຮງເລີຍ. ເອົາ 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 ມັນເປັນຈັ່ງຊີ້ ໄດ້ ໂອ້ ສົມພໍເນາະ ໄປຈັ່ງຊີ້. ບໍ່ໃຫ້ມັນຫັກບ່ອນນີ້ ໄວ້ນັ້ນນີ້. ໂອເຄພີ່ນ້ອງ ມີແຕ່ບ່າວຕູນກໍຊິໂທຫາທາງອ້າຍຫວຽດເພິ່ນ ແລ້ວກໍຊິໂອນເງິນ. ຊິໂອນເງິນໃຫ້ຫວຽດເພິ່ນ. ເອົາເບີໃນເຄື່ອງນັ້ນພີ່ນ້ອງ ອາຈາ ທີ່ຈິງນີ້ຈັບຊື່ໆ ໃຫ້ຫຼານຈັບກ້ອງພີ່ນ້ອງ. ທີ່ຈິງນີ້ບ່າວຕູນໄດ້ຄຸຍນຳອ້າຍຫວຽດເພິ່ນແລ້ວວ່າ ສົ່ງ QR ມາໄວ້ເລີຍເດີ ດຽວຊິມາເຊັກເບິ່ງນ້ຳແດ່ ຖ້າໂອເຄ ບ່າວຕູນກໍຊິໂອນເງິນໄປໃຫ້ ລົມກັນຕັ້ງແຕ່ມື້ເຊົ້າແລ້ວ ນີ້ກໍເພິ່ນຖ້າດົນແລ້ວພີ່ນ້ອງເອີຍ ເພິ່ນວ່າເພິ່ນຍັງເມືອຫວຽດ ເພິ່ນໂທມາ. ດຽວບ່າວຕູນຂໍອະນຸຍາດຢຸດຄລິບກ່ອນພີ່ນ້ອງ ເພາະວ່າເບີແລ້ວກໍ QR ແມ່ນຢູ່ເຄື່ອງ ນຳເຄື່ອງໂທລະສັບບ່າວຕູນຖ່າຍຄລິບ ນະ ປັດຈຸບັນນີ້. ດຽວຊິ ຫຼັງຈາກໂອນແລ້ວ ແລ້ວກໍບ່າວຕູນຊິອັບເດດຕໍ່ພີ່ນ້ອງ ໄປ. ຫຼານໄປອາບນ້ຳ ໂອ້ ເປັນຈັ່ງໃດ ເຢັນບໍ່? ຮະ ເຢັນບໍ່? ນ້ຳສະອາດບໍ່? ສະອາດ ເພິ່ນວ່ານ້ຳ ໂອ້ ນີ້ ໂອເຄ ເອົາ ຈັບກ້ອງ ຫຍັບມານີ້ ນີ້ພີ່ນ້ອງເອີຍ 15 ລ້ານ. ເລກເຮືອນ ເຫັນບໍ່? ແບບນັ້ນບໍ່? ລະຫະ? ເບິ່ງ ເຫັນບໍ່? ເອີ ເຫັນຢູ່ 15 ລ້ານ. ຮາຈະ ໂອນແລ້ວພີ່ນ້ອງເອີຍ 15 ລ້ານ. ດຽວຈັກໜ່ອຍບ່າວຕູນຊິສົ່ງສະລິບໃຫ້ເພິ່ນ ແຕ່ວ່າເງິນນີ້ແມ່ນເຂົ້າແລ້ວ ເງິນເຂົ້າແລ້ວ ບັນຊີຂອງ ດົວຊວນເຕືອງ ຊື່ເພິ່ນ ດົວຊວນເຕືອງ ບໍ່ຮູ້ວ່າຖືກຫຼືບໍ່ ແຕ່ວ່າຊື່ເພິ່ນປະມານແບບນັ້ນພີ່ນ້ອງເນາະ. ພໍດີໝົດເລີຍພີ່ນ້ອງ ຍັງແຕ່ຊິຈ່າຍຄ່າຊ່າງພີ່ນ້ອງເອີຍ ຄ່າຊ່າງ ຖ້າຊ່າງເພິ່ນເຮັດອັນນີ້ແລ້ວ ຍັງຊິຈ່າຍຄ່າຊ່າງອີກເນາະພີ່ນ້ອງ. ເຈົ້າ ມາທາງນີ້ມາ ຖືວ່ານ້ຳໃສສະອາດ ຜູ້ໃດຢາກໃຊ້ ໃຊ້ໄດ້ ເຮືອນໃກ້ຊິດ ມິດໃກ້ຄຽງ. ປິດກ່ອນ ເດັກນ້ອຍຫຼິ້ນ ມາທາງນີ້. ກະມື້ນີ້ກະຊິມາແຈ້ງ ເພາະວ່າຊ່າງແດງ ເຫຼືອ ແບບນັ້ນບໍ່ກູ ມື້ນີ້ກະຊິມາແຈ້ງ ຊ່າງແດງເພິ່ນ ຫຼືວ່າຊ່າງຕຸ້ຍ ຊ່າງຕຸ້ຍເພິ່ນຂໍ ເພິ່ນແຊັດຫາບ່າວຕູນ ເພິ່ນແຊັດຂອບວ່າ ນ້ອງເອີຍ ອ້າຍຂໍໂທດເດີ ອ້າຍຂໍຊ້ຳສອງມື້ໄດ້ບໍ່ ເພິ່ນວ່າ ເພິ່ນວ່າກາເຟເພິ່ນ ກາເຟກາງເພິ່ນບໍ່ມີໃຜ ບໍ່ມີໃຜເກັບ ເພິ່ນວ່າ ມີແຕ່ເມຍ ບໍ່ມີໃຜເກັບ ມີແຕ່ເມຍເກັບ ແລ້ວເພິ່ນວ່າ ຂໍແດ່ຈັກສອງມື້ ເພິ່ນວ່າຢາກໄປເກັບກາເຟກ່ອນ ກາເຟຄົນອື່ນເກັບໝົດແລ້ວ ແລ້ວກະຍັງເຫຼືອແຕ່ຕົວເອງບໍ່ທັນໄດ້ເກັບ ແລ້ວກະແມ່ນເພິ່ນສົ່ງຮູບມາ ໂອ້ຍ ກາເຟຈົນແຫ້ງພີ່ນ້ອງເອີຍ ກາເຟຊ່າງຕຸ້ຍເພິ່ນ ກາເຟຊ່າງຕຸ້ຍເພິ່ນຈົນແຫ້ງ ເພິ່ນກໍເລີຍບໍ່ໄດ້ມາ ເພິ່ນຂໍສອງມື້ ມື້ນີ້ກັບມື້ອື່ນ ໜ້າຈະແມ່ນມື້ຮືເພິ່ນມາໄດ້ ກໍດີຄືກັນພີ່ນ້ອງເອີຍ ເພິ່ນເມືອໄດ້ ໃນມື້ທີ່ນ້ອງບອງເຂົ້າມາບ້ານໄດ້ ກໍດີຄືກັນ ກະບາງເທື່ອບ່າວຕູນໄດ້ໄປທາງພຸ້ນ ນ້ອງບອງມາພີ້ ມາອັບເດດຖ່າຍຢູ່ນີ້ ແລ້ວກະເຮັດກິນເຮັດຢາກໃຫ້ເພິ່ນເລີຍ ຖ້າມີແນວກິນແນວຢາກ ກະຊິວາງແຜນຈັ່ງຊັ້ນ ໃຫ້ນ້ອງບອງມາດູແລຢູ່ນີ້ແດ່ ເຮັດກິນເຮັດຢາກ ເຜື່ອວ່າມີຫຍັງໄດ້ເຮັດກິນເຮັດຢາກ ທາງຊ່າງເພິ່ນກໍໄດ້ເຮັດກິນໄປ ແຕ່ຕອນບໍ່ມີກໍອົດໄປນຳກັນ ພີ່ນ້ອງເອີຍ. ຈັກໜ້ອຍນີ້ກໍຊິໄດ້ເດີນທາງໄປພຸ້ນແຫຼະ ໄປບ້ານທົ່ງຫວາຍ ທາງຊ່າງແດງເພິ່ນມາສົ່ງ ທາງບ່າວນົງເພິ່ນໂທມາເມື່ອກີ້ນີ້ວ່າຊ່າງແດງມາສົ່ງ ມາສົ່ງໄມ້ບໍ່ ຫຼືວ່າຫຍັງຈັກຢ່າງນັ້ນແຫຼະພີ່ນ້ອງ. ເອົາ ໄປເບິ່ງນີ້ປະ. ເອົາ ໂອເຄ ພີ່ນ້ອງເອີຍ ກະບ່າວຕູນກະຊິໄດ້ເວົ້າຄົນດຽວເລີຍພີ່ນ້ອງ. ກະສຳລັບເຈາະນ້ຳອີ່ຫຍັງກະເປັນທີ່ຮຽບຮ້ອຍແລ້ວພີ່ນ້ອງ ເຈາະນ້ຳ ຂັ້ນຕອນເຈາະນ້ຳ ຍັງແຕ່ ຖ້າບ່າວຕູນມີເງິນກະຍັງແຕ່ຊິເຮັດອ່າງນ້ຳ ຫຼືວ່າຊື້ແທ່ງແບບແທ່ງສີຟ້າຫັ້ນນະ ລາຄາກະປະມານຢູ່ 2 ຫຼື 3 ລ້ານ ແລ້ວກະຊິເຮັດເສົາເລີຍ ເສົາສູງໆ ເສົາສູງໆ ຈັກໜ້ອຍໜຶ່ງ ຊື້ເຫຼັກມາຈອດໃສ່ ຖ້າຊື້ແລ້ວມາເຮັດເອງກະໃຊ້ງົບໜ້າຈະປະມານຢູ່ສ່ຳ 5 ລ້ານ ຖ້າຊື້ແລ້ວມາເຮັດເອງ ແຕ່ຖ້າຈ້າງຊ່າງອີກລາຄາໜຶ່ງ. ແຕ່ບ່າວຕູນຄິດວ່າ ຖ້າມີ ບ່າວຕູນຄືຊິບໍ່ຈ້າງ ບາງເທື່ອກະໃຫ້ບ່າວນົງເພິ່ນມາເຮັດໃຫ້ ບາງເທື່ອກະຊິໃຫ້ອ້າຍເຂີຍ ເພາະວ່າອ້າຍເຂີຍເພິ່ນກະຈອດເຫຼັກເປັນຫັ້ນນະ ໃຫ້ອ້າຍເຂີຍເພິ່ນມາເຮັດໃຫ້. ຖ້າມີເງິນ ແລ້ວຈຶ່ງວ່າກັນພີ່ນ້ອງ. ຫຼັງຈາກທີ່ແລ້ວອັນນີ້ຊຸມນີ້ກ່ອນພີ່ນ້ອງເອີຍ ຫຼັງຈາກທີ່ແລ້ວປະເພດເຮືອນນີ້ກ່ອນ ເທຄານອີ່ຫຍັງ ແລ້ວກະຖົມດິນ ຖົມດິນກະຍັງບໍ່ມີຄືກັນ ກະຈຶ່ງວ່າກັນພີ່ນ້ອງເອີຍ. ຫຼັງຈາກແລ້ວນີ້ກ່ອນ ຈຶ່ງຄົ້ນຄວ້າຕື່ມວ່າຊິເຮັດຈັ່ງໃດ. ແລ້ວກະເວົ້າເລື່ອງນ້ຳນີ້ແມ່ນໃສ ສະອາດພີ່ນ້ອງ ໃສ. ຕອນແລກນີ້ທາງອ້າຍຫວຽດເພິ່ນວ່າ 18 ລ້ານ ເພິ່ນວ່າ 18 ລ້ານ ບັດແລ້ວນີ້ ເພິ່ນເຮັດບໍ່ໄດ້ຕາມທີ່ເວົ້າ ເພິ່ນກະເລີຍວ່າ ໂອເຄ ເອົານຳ 15 ເພາະວ່າມັນຍາກແດ່. ແຕ່ອັນນີ້ກະຖາມວ່າມາດຕະຖານບໍ່ ມັນກະມາດຕະຖານແຫຼະ ເພາະວ່າກັນເຈື່ອນມັນກະຮອດພື້ນແລ້ວ ກັນເຈື່ອນຮອດພື້ນ. ຄວາມເລິກນີ້ ອັນນີ້ປະມານຢູ່ 33 ຕາມທີ່ບ່າວຕູນນັບເບິ່ງທ່ອນເຫຼັກຫັ້ນນະ ທ່ອນເຫຼັກທີ່ເພິ່ນໃສ່ນະ ຕົວແນວເຈາະ ແນວເຈາະນະ ປະມານ 33 ຄວາມເລິກ ປະມານ 33 34. ຕົວນີ້ກະມີແຕ່ໃສ່ໄດ້ເລີຍ. ບັດທາງທີມງານຊ່າງເພິ່ນມາກະສະບາຍແຫຼະ ເພິ່ນຊິນອນຢູ່ນີ້ ອາບນ້ຳນີ້ເລີຍ ແລ້ວກະຊິຊົມປູນອີ່ຫຍັງກະມີນ້ຳມີໃນຢູ່ນີ້ເລີຍ. ບ່າວຕູນກະໂທຖາມຢູ່ທາງຊ່າງແດງ ແລ້ວກະຊ່າງຕຸ້ຍ ກະວ່າມາໄດ້ບໍ່ມື້ນີ້ ເພາະວ່າຢ້ານມັນແຮ່ຊາຍຊັ້ນດອກ ຢ້ານເດັກນ້ອຍມາຫຼິ້ນແລ້ວມັນໄປເລີຍ ຄືແຮ່ຄືຊາຍນະ ມັນໄປເລີຍ ແຕ່ລະເລັກແຕ່ລະນ້ອຍ ຢ້ານເຫຼັກຫຍັງມີໃຜເບິ່ງຫັ້ນນະ. ເພາະວ່າບ່າວຕູນຊິຈັບເອງກະຍັງບໍ່ໄດ້ ພີ່ນ້ອງ ຊິຈັບເອງ ຊິວ່າງ່າຍໆຊະ ພີ່ນ້ອງເອີຍ ອັນນີ້ບ່າວຕູນຈະເອີ້ນວ່າເປັນເຮືອນຂອງຜູ້ອື່ນ ຕາມຄວາມເຊື່ອຖືມັນ ເຮົາບໍ່ ເພາະວ່າບ່າວຕູນຍັງຢູ່ນຳອ້າຍນຳນ້ອງ ນຳພໍ່ນຳແມ່ ແລະ ບໍ່ມີຄອບຄົວນະ ບໍ່ສາມາດເວົ້າແບບເປັນເຮືອນເປັນຊານ. ເຊື່ອຖືວ່າສິ່ງທີ່ພະຜີທີ່ຟັງນີ້ຢາກຫົວຂວັນ ພະຜີຫົວຂວັນນີ້ເຮົາເຈັບເຮົາເປັນ ປະມານນັ້ນພີ່ນ້ອງ. ຖາມວ່າບ່າວຕູນເຊື່ອບໍ່ ມັນກະບໍ່ໄດ້ເຊື່ອ 100% ແຕ່ບໍ່ໄດ້ລົບຫຼູ່ ປະມານນັ້ນພີ່ນ້ອງ. ໂອເຄພີ່ນ້ອງເອີຍ ກະສຳລັບຄລິບນີ້ ກ່ອນອື່ນໝົດກະຕ້ອງຂອບອົກຂອບໃຈທາງພໍ່ ແລະ ແມ່ຢູ່ທາງສະຫະລັດອາເມລິກາ ທີ່ໂອນເງິນມາສົມທົບເພື່ອໄດ້ເຈາະນ້ຳ. ຕອນແລກຫັ້ນນະ ບ່າວຕູນວ່າຊິເຈາະໂຕ 9 ລ້ານ ແຕ່ວ່າໂຕ 9 ລ້ານມາດຕະຖານມັນບໍ່ໄດ້ ຄຸນນະພາບມັນບໍ່ດີ ມັນຍັງຂຸ່ນ ຄືຂອງອ້າຍບ່າວຕູນຍັງຂຸ່ນຢູ່. ຕ້ອງໄດ້ໃຊ້ເປັນປີ ຫຼື 2 ປີ ນ້ຳຂຸ່ນຈຶ່ງຫາຍໄປ. ຈັ່ງໃດກໍຂໍໃຫ້ທັງພໍ່ ແລະ ແມ່ຈົ່ງມີສຸຂະພາບແຂງແຮງເດີ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ດັ່ງສົມການປາດຖະໜາ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເດີ ພໍ່ ແລະ ແມ່ເດີ ທັງຄອບທັງຄົວ ໃຫ້ມາເທົ່ານີ້ກໍໄດ້ກັບເປັນຮ້ອຍເທົ່າພັນເທົ່າເດີ ສາທຸເນາະ ພີ່ນ້ອງເອີຍ. ຖ້າບໍ່ມີເພິ່ນນີ້ ກະບ່າວຕູນກະຊິຫຼາຍເຕີບແລ້ວນີ້ພີ່ນ້ອງເອີຍ. ອັນນີ້ກະດີແຫຼະທີ່ມີເງິນບ່າວຕູນນຳແດ່ ພໍໄດ້ສົມທົບກັນ. ອັນນີ້ກະພໍດີເລີຍ ພໍດີງາມເລີຍພີ່ນ້ອງ ກັບເງິນບ່າວຕູນເອງ. ຈັກໜ້ອຍນີ້ຈ່າຍຄ່າຊ່າງເບິດເລີຍ ພໍດີເບິດເລີຍ ຈ່າຍຄ່າຊ່າງ. ບໍ່ຮູ້ວ່າຊິທັນຫຼືບໍ່ຄ່າຊ່າງນີ້ ຢ້ານວ່າໃຊ້ເບິດກ່ອນ ຄ່າຊ່າງນີ້ໄດ໋ ເພາະວ່າຄ່າຊ່າງຍັງ 12 ລ້ານ ບໍ່ຮູ້ວ່າຊິ ສ່ຳຊ່າງເພິ່ນເຮັດອັນນີ້ແລ້ວແດ່ ບໍ່ຮູ້ວ່າຊິທັນຫຼືບໍ່ ກະຊິເບິ່ງເນາະພີ່ນ້ອງເອີຍ. ໂອເຄ ໄປພີ່ນ້ອງ ດຽວບ່າວຕູນກະຊິອັບເດດເບິ່ງຢູ່ນີ້ແຫຼະ ເລັກໆນ້ອຍໆ ໄປທາງນີ້ ມາທາງນີ້. ຊິມາເບິ່ງນີ້ ໂອ້ ເດັກນ້ອຍມາຫຼິ້ນພີ່ນ້ອງເອີຍ ຢາກຮ້າຍເລີຍ ເດັກນ້ອຍນີ້ມາຫຼິ້ນນີ້ ບໍ່ເຫັນນະຕອນເຂົາເຈົ້າຫຼິ້ນນີ້ ຮູ້ບໍ່ຜູ້ໃດຫຼິ້ນໃຫຍ່? ເບິ່ງ ໄປເບິ່ງເຫຼັກກັນ. ຍັງຄືເກົ່າພີ່ນ້ອງເອີຍ ເຫຼັກກະຍັງຄືເກົ່າ. ເບິ່ງ ຊິເບິ່ງປູນ ມາທາງນີ້. ປູນກະຍັງຄືເກົ່າ. ບໍ່ມີໃຜເອົາດອກ ກະພຸ້ຍໜ່ວຍໜຶ່ງຈັກໄປໃສ ກະພຸ້ຍນ້າສາວ ບໍ່ຕູນໄປເອົາມື້ນັ້ນຫັ້ນ ຫຍັບ ຈຳໄມ່ໄດ້. ອັນນີ້ກະພຸ້ຍອ້າຍແດງ ເພິ່ນຊື້ມາ ເພິ່ນຊື້ຢູ່ນີ້ແຫຼະ ເພາະວ່າຕອນນັ້ນບໍ່ມີກະພຸ້ຍ ເພິ່ນຊື້ມາເລີຍ. ແຕ່ບໍ່ມີຕີງເລີຍ ຕຸບໆ ພີ່ນ້ອງ. ໃຫຍ່ລະດັບໜຶ່ງແລ້ວພີ່ນ້ອງ ເຮືອນຊານບ້ານຊ່ອງນີ້ກໍໄດ້. ປາໂທ້ ເດັກນ້ອຍຫຼິ້ນ ມີຄົນມາເອົາຈັກນີ້ ຈັກຊິພໍຫຼືບໍ່ ເທໜ້າຈະພໍຢູ່. ເບິ່ງ ຂອບຄຸນ ຂອບຄຸນຫຼາຍໆ ຜູ້ບ່າວ. ເອົາເບິ່ງ ຖາມຫຼານກ່ອນ. ອັນນີ້ແຫຼະມັກຕໍ່ ເດັກອະໄລ ມາຫຍັງ? ເອົາ ບໍ່ຮູ້ວ່າຊິກ້າເວົ້າພາສາລາວຫຼືບໍ່ນີ້ ໄດ້ຫຼືບໍ່? ສະບາຍດີເດີ. ນົບ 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 ນົບຄືຢູ່ໂຮງຮຽນ. ສະບາຍດີ. ແນະນຳຊື່ເຈົ້າຂອງ ຊື່ຈັ່ງໃດ? ອາວຕູນ. ບໍ່ແມ່ນ ບໍ່ແມ່ນຊື່ຂ້ອຍ ຊື່ເຈົ້າ. ຈັນສີ. ທ້າວຈັນສີ ຫຼືນາງ? ທ້າວ. ທ້າວເນາະ. ຮຽນຫ້ອງໃດລະ? ປໍ 5. ຮຽນຫ້ອງປໍ 5. ເປັນລູກຄົນທີເທົ່າໃດຂອງແມ່? ຮະ? ເປັນລູກຄົນທີເທົ່າໃດຂອງແມ່? ໃຜເກີດຄົນແລກ? ອ້າຍ. ອ້າຍ. ຫຼັງຈາກອ້າຍແລ້ວແມ່ນໃຜ? ຫຼານ. ຄົນທີເທົ່າໃດເຈົ້າ? ອ້າຍນີ້ຄົນທີໜຶ່ງ ເຈົ້າຄົນທີເທົ່າໃດ? ທີສອງ. ຄົນທີສອງເດີ. ອາຍຸຈັກປີລະ? 10. 10 ປີ ຮຽນ ປໍ 5 ແຕ່ບໍ່ຕູນ 10 ປີນີ້ຮຽນ ປໍ 2 ແຕ່ກີ້ 10 ປີຮຽນ ປໍ 2 ສະໄໝບໍ່ຕູນຮຽນ. ເຈົ້າ ລາວບັງສູດໄດ້ບໍ່? ບໍ່ ບັງຊອງ ລາວໄດ້ບໍ່? ໄດ້. ສອງໜຶ່ງສອງ. ສອງສອງສີ່. ລາວຕໍ່ເລີຍ. ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ສອງຫ້າ 12 ຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງ 10 20. ບັງສາມເດ້? ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ສາມຫ້າ 15 ສາມຫົກ 18 ສາມເຈັດ 21 ສາມແປດ 24 ສາມເກົ້າ 27 30 30. 30 30. ໂອ້ ເປັນບາດນີ້ ຊົມເຊີຍ. ອັນນີ້ກໍຄືຫຼານຂອງບໍ່ຕູນ ເປັນລູກຂອງອ້າຍກົກຂອງບໍ່ຕູນເອງ. ຜູ້ນີ້ຄືແບບສະໄຕນະ ສະໄຕແບບວ່າ ສະໄຕແບບສະໄຕແມ່ຍິງແດ່ຈັກໜ້ອຍໜຶ່ງ ແຕ່ບໍ່ຮູ້ວ່າບັດໃຫຍ່ມານີ້ມັກຜູ້ຍິງ ຫຼືມັກຜູ້ຊາຍ. ແຕ່ວ່າເວົ້າເລື່ອງຄວາມດຸ ລ້ຽງສັດ ໂດຍສະເພາະລ້ຽງໄກ່ ລ້ຽງໄກ່ ລ້ຽງໝາ. ໝານີ້ ໂອ້ຍ ຮັກກວ່າຊີວິດເຈົ້າຂອງເລີຍ ເວົ້າເລື່ອງໝາ. ຍອມໃຫ້ໝາຂີ່ລົດແລ້ວຕົວເອງຍ່າງ. ຜູ້ນີ້ເດ້ພີ່ນ້ອງເອີຍ ຍອມໃຫ້ໝາຂີ່ລົດແລ້ວຕົວເອງຍ່າງເອົາ ໃຫ້ໝາຂີ່ລົດ. ແຕ່ວ່າຄັນຜູ້ໃດຕີມານີ້ ໂອ້ຍ ເປັນເລື່ອງເລີຍ. ຜູ້ໃດເອົາໝາຂອງລາວເມືອ ໄປນຳຮອດເຮືອນເລີຍ ໄປເອົາຢູ່ເຮືອນເລີຍ ຜູ້ນີ້ໄດ໋. ສົມມຸດວ່າຫວຽດມາຊື້ໝາ ແລ້ວຂາຍໃຫ້ຫວຽດໂຕໜຶ່ງ ໂອ້ຍ ໄປນຳນຳຮ້ານຫວຽດເລີຍ. ໂອ້ຍ ບໍ່ທຳມະດາພີ່ນ້ອງເອີຍ. ບໍ່ໄດ້ຮຽນບໍ່ມື້ນີ້? ບໍ່. ວັນຫຍັງມື້ນີ້? ວັນຫຍັງມື້ນີ້? ວັນສຸກ. ວັນສຸກ. ບໍ່ໄດ້ຮຽນເນາະ. ໂອເຄ ພີ່ນ້ອງເອີຍ. ນີ້ແຫຼະ ຜູ້ນີ້ແຫຼະ ເບິ່ງໄກ່ ບ່າວຕູນຊື້ໄກ່ອີກແລ້ວ ເມື່ອກີ້ນີ້ ໄກ່ຊຸດກ່ອນຕາຍ ພີ່ນ້ອງເອີຍ ຊື້ອີກ. ມີແຕ່ໃຫ້ນ້ອງ ໃຫ້ຫຼານເບິ່ງໄກ່ຢູ່ເຮືອນ ເບິ່ງໄກ່ ເບິ່ງແບບເອີ້ນວ່າຮັກສາບໍ່ໃຫ້ມັນຕາຍຫັ້ນລະ. ໂອເຄ ຂອບອົກຂອບໃຈຫຼາຍໆ. ໄປເບິ່ງໄກ່. ກິນເຂົ້າກິນນ້ຳແລ້ວບໍ່? ຮະ? ຢາໄໝຈ້າ? ຢາໄໝຈ້າ? ບໍ່ ກິນແລ້ວເຂົ້າ. ໂອເຄ ພີ່ນ້ອງ ນີ້ ກໍຍັງຊິ ນີ້ ໂຕເສດນີ້ ພີ່ນ້ອງ. ຕອນແລກເພິ່ນໃສ່ໂຕນ້ອຍໆ ແລ້ວມັນບໍ່ເຂົ້າ ໃສ່ໂປ້ມັນບໍ່ເຂົ້າ ເບິດແລ້ວເຈາະແລ້ວກໍໃສ່ໃໝ່ນີ້ ໂຕນີ້ ອັນນີ້ 125. ໂທ້ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍຊິໄດ້ເດີນທາງໄປບ້ານທົ່ງວາຍກັບບ່າວອານົງເພິ່ນ ແລ້ວກໍຊິຕິດຕໍ່ຫາທາງບ່າວເຈັບເພິ່ນ ເພື່ອວ່າຊິເດີນທາງໄປນຳບໍ່. ກໍຊິໄປອັບເດດທາງນ້ອງນຸ່ງຢູ່ຫັ້ນແຫຼະ ໄປຫາທາງນ້ອງ ຫານ້ອງສາລີ ນ້ອງຊາຍ ໄປຢ້ຽມໄປຢາມ ແລ້ວກໍເບິ່ງຕົວຈິງ ພີ່ນ້ອງ. ທາງທີມງານເຮົາຊິໄດ້ໄປຫາຜູ້ໃດ ກໍເດີນເບິ່ງຕົວຈິງເອົາເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍໄດ້ສິ່ງນັ້ນເດີ ລ່ຳໆລວຍໆ ໄປ ພີ່ນ້ອງເອີຍ.